ສົດໆ ຮ້ອນໆ ເຊົ້ານີ້ມີເຫດໄຟໄໝ້ຢູ່ທີ່ເຂດໂພນເຄັງ ນະຄອນຫຼວງວຽງຈັນ. ເຫດການຈະເປັນແນວໃດນັ້ນ ໃຫ້ທຸກຄົນໄປຮັບຊົມພ້ອມໆກັນເລີຍ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັນ. ເຊົ້ານີ້ກໍຄິດວ່າມັນຈະເປັນເຊົ້າທີ່ດີ ແຕ່ວ່າເຫດການມັນບໍ່ເປັນແນວນັ້ນ. ໃນຂະນະທີ່ທຸກຄົນພາກັນເດີນທາງໄປລ້າໄປການ, ມື້ນີ້ເປັນວັນເສົານ້ອຍ, ທຸກຄົນກໍມີໃບໜ້າຍິ້ມແຍ້ມແຈ່ມໃສ, ໄປການບໍ່ກີ່ເທົ່າໃດຊົ່ວໂມງກໍຈະໄດ້ພັກຜ່ອນຢ່ອນໃຈກັນເປັນທີ່ຮຽບຮ້ອຍແລ້ວ. ແຕ່ສິ່ງທຸກຄົນບໍ່ຄາດຄິດບໍ່ຄາດຝັນ ແລ້ວມັນເປັນສິ່ງທີ່ມັນເກີດຂຶ້ນຢູ່ໃນສັງຄົມລາວຂອງພວກເຮົາເກືອບທຸກມື້. ສາມາດເວົ້າໄດ້ວ່າເກີດທຸກມື້. ເລື່ອງເຫດໄຟໄໝ້ ອັກຄີໄພໄຟໄໝ້ນີ້ນະ ແກ້ໄຂບໍ່ຕົກ. ຝົນຕົກນ້ຳກະຖ້ວມຕາມສີ່ຍົງສີ່ແຍກ, ໂດຍສະເພາະຄືສີ່ແຍກໄຟແດງທາດຫຼວງ. ຕັ້ງແຕ່ຂ້າພະເຈົ້າຍັງຮຽນຢູ່ມະຫາໄລດົງໂດກ, ຕອນນັ້ນປີ 2011 2012 ນ້ຳຖ້ວມແລ້ວ. ແລ້ວຜ່ານມານີ້ເກືອບ 14 15 ປີ, ແຕ່ເປັນຫຍັງພະແນກໂຍທາຈຶ່ງແກ້ໄຂສີ່ແຍກທາດຫຼວງນີ້ບໍ່ໄດ້? ແລ້ວຊ້ຳບໍ່ໜຳ, ສີ່ແຍກທາດຫຼວງບໍ່ມີການແກ້ໄຂ, ມັນຍັງມີການຖ້ວມຢູ່ຫຼາຍສີ່ແຍກເພີ່ມຂຶ້ນຕື່ມຢູ່ໃນນະຄອນຫຼວງວຽງຈັນ. ເປັນຫຍັງຄືບໍ່ເອົາສີ່ແຍກທາດຫຼວງເປັນແບບຢ່າງ? ເວລາຈະສ້າງທາງສ້າງຖະໜົນໄປບ່ອນໃໝ່, ຄືບໍ່ຄິດໃສ່ແດ່ວ່າ ຮ່ອງລະບາຍນ້ຳຕ້ອງເຮັດໃຫ້ມັນດີ ໄດ້ມາດຕະຖານ ໃຫ້ມັນໃຫຍ່ເໝາະສົມກັບມວນນ້ຳທີ່ຈະເກີດຂຶ້ນ. ແຕ່ເອົາລະທ່ານຜູ້ຊົມ, ອັນນັ້ນເປັນເລື່ອງຂອງຜູ້ໃຫຍ່ເຂົາ. ແລ້ວມາກ່ຽວເຂົ້າກັບເລື່ອງໄຟໄໝ້ກໍເຊັ່ນດຽວກັນ. ອັນເລື່ອງໄຟໄໝ້ນີ້ເປັນສິ່ງທີ່ພວກເຮົາປ້ອງກັນໄດ້ບໍ່? ກະປ້ອງກັນໄດ້. ແຕ່ບັນຫາຫຼັກໆກະຕ້ອງຊ່ວຍກັນປ້ອງກັນ, ບໍ່ແມ່ນຈະໄປໂຍນໃຫ້ແຕ່ກູ້ໄພ, ບໍ່ແມ່ນຈະໄປໂຍນໃຫ້ແຕ່ໜ່ວຍງານຂອງພາກລັດ. ເລື່ອງໄຟມົງໄຟໄໝ້ນີ້ ເຮົາເປັນເຈົ້າຂອງເຮືອນ, ເຮົາເປັນເຈົ້າຂອງສະຖານທີ່, ເຮົາຕ້ອງຮູ້ຈັກເບິ່ງດູແລຮັກສາເຄື່ອງໃຊ້ໄຟຟ້າ, ອຸປະກອນໃຊ້ໄຟຟ້າ ເປັນຕົ້ນແມ່ນສາຍຟືນສາຍໄຟ. ຖ້າກໍລະນີວ່າເຮົາບໍ່ມີການໃສ່ໃຈສິ່ງເຫຼົ່ານີ້, ຖ້າເກີດໄຟຟ້າລັດວົງຈອນຂຶ້ນມາ, ແມ່ນຢູ່ວ່າບ້ານເຮົາມີໜ່ວຍງານກູ້ໄພ, ມີໜ່ວຍງານດັບເພີງ, ແຕ່ວ່າຊົ່ວວ່າໜ່ວຍງານດັບເພີງຈະມາຮອດ, ມັນກໍຊ້າເກີນໄປແລ້ວ. ແຕ່ໂຊກດີ ເຂດນີ້ເກີດຢູ່ໃນນະຄອນຫຼວງວຽງຈັນ, ໃຈກາງນະຄອນຫຼວງ, ຢູ່ທີ່ເຂດໂພນພະເນົາ ໂພນເຄັງ, ເຊິ່ງເປັນຮ້ານຂາຍເຂົ້າປຽກ, ທ່ານຜູ້ຊົມ, ຕາມທີ່ສາຍລາຍງານມາ. ເຊົ້າມື້ນີ້ຕອນເວລາ 9 ໂມງ 30 ນາທີເນາະ, ໄຟໄດ້ເລີ່ມໄໝ້, ແຕ່ວ່າບໍ່ກີ່ເທົ່າໃດນາທີ ລົດດັບເພີງກໍໄດ້ແລ່ນຈວດເຂົ້າມາ. ແຕ່ວ່າເຖິງຢ່າງໃດກໍຕາມ, ອັນບໍ່ກີ່ເທົ່າໃດນາທີທີ່ເຮົາຄິດວ່າລົດດັບເພີງຈະມາດັບທັນ, ແຕ່ລົດດັບເພີງມາ ມັນກໍໄດ້ໄໝ້ສ້າງຄວາມເສຍຫາຍໄປບໍ່ຕ່ຳກວ່າ 80 ເປີເຊັນ, ຈົນໄຟເລີ່ມດັບເລີ່ມມອດ, ມັນບໍ່ມີຫຍັງໄໝ້ແລ້ວ, ລົດດັບເພີງຈຶ່ງມາຮອດ. ແຕ່ຍອມຮັບຄັ້ງນີ້ ລົດດັບເພີງມາຮອດຢ່າງໄວວາ, ທ່ານຜູ້ຊົມເນາະ. ນີ້ ດຽວຈະເອົາໃຫ້ເບິ່ງເດີ ຕອນມັນເລີ່ມໄໝ້ນະ ເປັນລັກສະນະແບບນີ້ ໄໝ້ຕວດໆໆ. ໂຕນີ້ເຂົາບອກວ່າຄ້ອຍໂພນເຄັງ. ຖ້າເປັນຄ້ອຍໂພນເຄັງ ຈະເປັນໄປໄດ້ບໍ່ ທີ່ວ່າເຮົາລຸກຈາກຄ້າຍທະຫານໂພນເຄັງລົງໄປຈົນຮອດສີ່ແຍກ ຊິຂຶ້ນມາແຖວຫຼັກ 5 ຫຼັກ 6 ມັນໄໝ້ຢູ່ເຂດນັ້ນບໍ່ ທ່ານຜູ້ຊົມເນາະ? ຫຼືວ່າແຖວທາງຫຼັງ ແຖວຂ້າງໆໂຮງຮຽນນານາຊາດບໍ່? ມັນຕໍ່ໄປມັນຊິມີທາງເຂົ້າໂຮງຮຽນນານາຊາດນີ້ເນາະ ທ່ານຜູ້ຊົມເອີຍ. ອັນນີ້ກໍຄືເຫດການທີ່ເກີດຂຶ້ນສົດໆຮ້ອນໆ. ລາຍລະອຽດໃຫ້ພວກເຈົ້າໄປເບິ່ງຄລິບນີ້ສາກ່ອນ, ຄລິບໂຕຈິງຈາກພົນລະເມືອງດີທີ່ເພິ່ນຖ່າຍເອົາມາໄວ້ໄດ້, ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປກໍແລ້ວກັນ. ສົດໆຮ້ອນໆເດີ ໂພນພະເນົາ ໄຟໄໝ້ຮ້ານອາຫານ ຝົນຕົກ ໂອ້ໂຫ. ດນີ້ນະ ສຸດຍອດ. ກໍເພາະວ່າຕອນແລກມັນມີມາໝົດຢູ່ບໍ່ ພວກໄຂ່ ພະນັກງານໄຂ່ ເອີ້ນປຶບມາປຶບເລີຍ ໃຄດູ ພໍໄດ້ທັນນີ້ແມ່ນບໍ່ລະ? ແຕ່ລະເທື່ອບ້ານເຮົາໄຟໄໝ້ ໂອ້ຍ ເມື່ອ ທຸກຄົນເຫັນແລ້ວຫຼືຍັງ? ຈະເຫັນໄດ້ວ່າທຸກມື້ນີ້ບ້ານເຮົາ ການປົກປ້ອງ ການໂຄສະນາເລື່ອງເຫດໄຟໝອກໄຟໄໝ້ ກະຍັງວ່າມີໜ້ອຍການເຄື່ອນໄຫວທາງດ້ານນີ້. ໄຟໄໝ້ແລ້ວກະໄໝ້ໄປໂລດ ບໍ່ມີການສືບສວນສອບສວນເນາະ ລົງເລິກ. ຍອມຮັບວ່າທຸກຄັ້ງທີ່ເກີດເຫດອັກຄີໄພໄຟໄໝ້ ເຈົ້າໜ້າທີ່ຕຳຫຼວດ ເຈົ້າໜ້າທີ່ກ່ຽວຂ້ອງເຂົ້າໄປ ແລ້ວຜົນສະຫຼຸບອອກມາ ຄຳຕອບເດີມ ບໍ່ຈຳເປັນຕ້ອງສະຫຼຸບ ບໍ່ຈຳເປັນຕ້ອງໄປກວດສອບກໍໄດ້. ປະຊາຊົນຮູ້ແລ້ວ ສາເຫດຍ້ອນຫຍັງ? ຄືໄຟຟ້າລັດວົງຈອນ. ຄຳຕອບດຽວຕະຫຼອດ 30 ປີທີ່ຂ້ອຍເກີດມາ ໄຟຟ້າລັດວົງຈອນ. ມັນຈະບໍ່ມີອັນອື່ນແດ່ບໍ? ແລ້ວໄຟຟ້າລັດວົງຈອນແລ້ວ ໃຜຄວນຈະຮັບຜິດຊອບ? ໜຶ່ງມາ ມັນລັດວົງຈອນຢູ່ໃນບ້ານບໍ? ຕ້ອງກວດສອບສາຍໄຟນີ້ໃຊ້ມາຫຼາຍມື້ຫຼາຍປີແລ້ວບໍ່? ຄັນຫຼາຍປີກໍແລ້ວໄປ. ຄັນສາຍໄຟຫາກະໃຊ້ໄດ້ 5-6 ເດືອນ ປີໜຶ່ງ ເຮືອນນີ້ຫາກະເຮັດ, ເຈົ້າຕ້ອງນຳໄປກວດສອບ. ຜູ້ໃດເປັນຜູ້ຕໍ່ໄຟ? ຜູ້ຕໍ່ໄຟມີໃບອະນຸຍາດບໍ່? ມີມາດຕະຖານບໍ່? ຮຽນຈົບຊ່າງໄຟຟ້າມາບໍ່? ອຸປະກອນທີ່ໃຊ້ໄດ້ມາດຕະຖານຕາມປະເທດເຮົາກຳນົດບໍ່? ນີ້ໃດ໋ ຕ່າງປະເທດມັນເປັນແນວນີ້ໃດ໋. ຖ້າບໍ່ໄດ້ກຳນົດມາດຕະຖານຕ່ຳກວ່າບ້ານເຮົາກຳນົດ, ປັບໃໝຜູ້ເປັນຊ່າງໄຟ. ຖ້າກໍລະນີໄຟຟ້າລັດວົງຈອນຢູ່ເສົາໄຟຟ້າຂອງໜ່ວຍງານລັດ, ໜ່ວຍງານລັດຕ້ອງອອກມາຮັບຜິດຊອບ. ກົດລະບຽບກົດໝາຍບ້ານອື່ນມັນເປັນແນວນີ້, ແຕ່ບ້ານເຮົາໄຟຟ້າລັດວົງຈອນ ຈົບ. ສະຫຼຸບແລ້ວໄປກວດສອບແລ້ວ ຊອກຫາຕົ້ນປາຍສາເຫດບໍ່ໄດ້, ຖິ້ມໃສ່ໄຟຟ້າລັດວົງຈອນ. ແຕ່ບ້ານເຂົານີ້ ຄັນໄຟຟ້າລັດວົງຈອນ ມັນລັດຢູ່ບ່ອນໃດ? ລັດຢູ່ໃນເຮືອນບໍ? ລັດຢູ່ປັກໄຟ? ລັດຢູ່ເສົາໄຟຟ້າທາງຂ້າງທາງ? ເຂົາກວດສອບໄປຫາຄົນທີ່ຮັບຜິດຊອບຈົນໄດ້. ແຕ່ບ້ານເຮົາຈົບ, ລັດວົງຈອນຈົບ, ລັດວົງຈອນຈົບ. ແມ້ແຕ່ກະທັ່ງຄັນກໍລະນີວ່າມັນລະເບີດຢູ່ໝໍ້ແປງໄຟຟ້າຂອງບໍລິສັດໄຟຟ້າລາວ, ລາມໄປໃສ່ເຮືອນຊານປະຊາຊົນ ກໍບອກວ່າໄຟຟ້າລັດວົງຈອນຢູ່ໝໍ້ແປງ. ແທນທີ່ຕາມກົດໝາຍແລ້ວ ຈຸດເລີ່ມຕົ້ນມັນມາຈາກບ່ອນໃດ, ບ່ອນນັ້ນຮັບຜິດຊອບ. ສະໄໝແຕ່ກີ້ຕອນຂ້ອຍຢູ່ບ້ານນອກ, ໄໝ້ເຮືອນຫຼັງນີ້ຕໍ່ໄປໃສ່ເຮືອນຫຼັງນັ້ນ, ຈັກກີ່ຫຼັງກະຢ່າ, 10 ຫຼັງກະຢ່າ, ເຈົ້າຂອງເຮືອນທີ່ເປັນຕົ້ນເຫດໄຟໄໝ້ຕ້ອງຮັບຜິດຊອບປົວແປງ, ໃຊ້ຈ່າຍ, ໃຊ້ແທນເຮືອນທີ່ຖືກໄຟໄໝ້ 10 ຫຼັງຫັ້ນ, ເພາະມັນເກີດມາຈາກເຮືອນເຈົ້າ. ແນວນີ້ໃດ໋. ຢູ່ບ້ານນອກຊຸມຂ້ອຍເຮັດໃດ໋, ແຕ່ບໍ່ຮູ້ວ່າປັດຈຸບັນນີ້ ບໍ່ຮູ້, ລັດວົງຈອນແລ້ວກະແລ້ວ, ລັດວົງຈອນແລ້ວກະແລ້ວ, ຫາໝ່ອງລົງບໍ່ໄດ້ກະລັດວົງຈອນ, ລັດວົງຈອນ, ລັດວົງຈອນ ແລ້ວກະຈົບ. ເອົ້າ, ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ແຫຼະ, ເປັນອຸທາຫອນສອນໃຈເນາະ. ເກີດເຫດຮ້າຍຂຶ້ນຢູ່ທີ່ນະຄອນຫຼວງວຽງຈັນອີກມື້ໜຶ່ງ, ປະຊາຊົນກໍອົກສັ່ນຂວັນເສຍເນາະ. ກໍຫວັງວ່າທຸກຄົນຈະລອດປອດໄພ, ໄໝ້ຄັ້ງນີ້ໜ້າຈະເປັນຄັ້ງສຸດທ້າຍ, ຢ່າສູ່ໄປໃຫ້ໄໝ້ເຮືອນໄໝ້ຊານຂອງຄົນອື່ນອີກຕື່ມກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.